ອາລີຟາມເນາະ ສຳລັບທ່ານໃດຢາກໄດ້ຕູ້ຟັກໄຂ່ເຈົ້າເນາະ ໂທມາຫາອາລີຟາມໂລດເດີເຈົ້າເດີ. ອາລີຟາມມີຫຼາກຫຼາຍເກຣດໃຫ້ເລືອກ ມື້ນີ້ເຂົາມາສົ່ງ 112 ໜ່ວຍ ສອງໜ່ວຍ ແລ້ວກະ 528 ໜ່ວຍ ໜ່ວຍໜຶ່ງເຈົ້າເນາະ. ສຳລັບຕູ້ຟັກໄຂ່ແມ່ນມີຫຼາກຫຼາຍເກຣດ ເກຣດ A ເກຣດ B ເກຣດ C ເກຣດ D ເຈົ້າສາມາດໃຫ້ເລືອກຫາຊື້ໄດ້ຕາມໃຈເນາະເຈົ້າເນາະ. ເພາະວ່າການໃສ່ເຄື່ອງນີ້ເຈົ້າ ອາໄຫຼ່ນີ້ສຳຄັນ ມັນມີຜົນຕໍ່ລາຄາເຈົ້າ. ສະນັ້ນເວລາເລືອກຊື້ເບິ່ງນຳຕື່ມເຈົ້າເນາະ ຢ່າເຫັນແຕ່ວ່າລາຄາ ບ້າ ລາຄາຄືມັນຫຼຸດກ່ອນໜ້ອຍໜຶ່ງຊີ້ນະເຈົ້າເນາະ ເຮົາກໍເລີຍມາຊື້ລາຄາທີ່ມັນຖືກກວ່າ. ມັນຢູ່ທີ່ອາໄຫຼ່ເດີເຈົ້າເດີ. ທຸກຕູ້ຟັກໄຂ່ຂອງອາລີຟາມເຈົ້າເນາະ ເຮົາຕິດແຜ່ນກັນຄວາມຮ້ອນໝົດທຸກອັນ ໄມ້ອັດໜາ 15 ມິນເຈົ້າເນາະ ຕິດແຜ່ນກັນຄວາມຮ້ອນອີກ 5 ມິນ. ໂຕໃດທີ່ບໍ່ຕິດເຈົ້າ ອາລີຟາມຈະຫັກລົບໃຫ້ທັນທີເຈົ້າ 100,000 150,000 200,000 ຕາມລຳດັບເຈົ້າເນາະ. ເພາະວ່າການຕິດແຜ່ນກັນຄວາມຮ້ອນນີ້ໃຊ້ເວລາດົນທີ່ສຸດແຫຼະເຈົ້າເນາະ ເພາະວ່າເຮົາຕິດດ້ວຍມືເຈົ້າເນາະ. ມັນຊ່ວຍໄດ້ຫຼາຍເດີເຈົ້າເດີ ຮັກສາອຸນຫະພູມໄດ້ດີ ຮັກສາຄວາມຊຸ່ມໄດ້ດີ ທີ່ສຳຄັນຮັກສາເນື້ອໄມ້ເນາະ ບໍ່ໃຫ້ມັນຊຸດໂຊມໄດ້ງ່າຍ. ຢູ່ອາລີຟາມຕູ້ຟັກໄຂ່ດຽວນີ້ມີຮອດ 10 ປີກໍມີແລ້ວເດີເຈົ້າເດີ ຍັງໃຊ້ປົກກະຕິຢູ່ປັດຈຸບັນນີ້ເຈົ້າເນາະ. ຄ່ອນຂ້າງທົນເຈົ້າ ຖ້າຫາກເຮົາຮັກສາໄດ້ດີ ມັນກໍຈະສາມາດໃຊ້ງານໄດ້ທົນເຈົ້າ. ເຊື່ອວ່າໜ້າຈະໃຊ້ຫຼາຍດົນ ດົນເຕີບເນາະເຈົ້າເນາະ. ແນ່ນອນວ່າອາໄຫຼ່ມັນກໍອາດຈະມີຊຸດໂຊມເສື່ອມເຈົ້າເນາະ ຕາມການເວລາຂອງມັນ ເຮົາກໍພຽງແຕ່ປ່ຽນເຈົ້າເນາະ ອອກມາ ມັນຄ້າຍໆຄືລົດນີ້ລະເຈົ້າເນາະ. ຍົກຕົວຢ່າງຄືມໍເຕີມັນເພ ແຕ່ແຜງຄວບຄຸມ ຖັງພົ່ນໝອກ ພັດລົມມັນຍັງໃຊ້ໄດ້ ເຮົາກໍປ່ຽນແຕ່ມໍເຕີມັນເຈົ້າ ບໍ່ແມ່ນວ່າຕາຍແລ້ວເຮົາຊິຖິ້ມເລີຍເຈົ້າ. ເບິ່ງຣີວິວຕື່ມໃນໂພສເດີເຈົ້າເດີ ອາລີຟາມປະໄວ້ຢູ່ເຈົ້າເດີ.